ໃສ່ເກີບບູດບໍ່ໄດ້ບໍ່? ບໍ່ໄດ້ ມັນຮ້ອນ. ມັນຮ້ອນແຮງເນາະ. ໂດຍ. ແລ້ວເກີບອັນນີ້ ກາວເຂົາເຈົ້າກໍເຮັດດີຢູ່ຊະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ ມາພົບມາພໍ້ກັນເນາະ ກັບເຮົາເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ເຂົ້າມາຫາທາງອາເຈືອງກ່ອນ ພີ່ນ້ອງເອີຍເນາະ. ກຳລັງຊິໄປເຮັດວຽກເຮັດງານ ທາງລາວກໍໄດ້ ພີ່ນ້ອງເອີຍເນາະ. ເອົາ ດຽວເຂົ້າໄປພູດຄຸຍກັບນ້ອງເພິ່ນ ພີ່ນ້ອງເນາະ. ໂດຍ ນີ້ພີ່ນ້ອງເອີຍເນາະ ເພິ່ນກຳລັງແຕ່ງໂຕ ພີ່ນ້ອງເອີຍເນາະ. ອໍ ພີ່ນ້ອງເອີຍເນາະ. ອໍ ລົດຈອດໄວ້ຢູ່ນອກນີ້ເລີຍນີ້ເນາະ. ໂດຍ ໂອ້ ສະບາຍດີເດີນ້ອງ. ໂດຍ ສະບາຍ. ກຳລັງຕຽມໂຕຊິໄປວຽກບໍ່? ໂດຍ ຊິໄປທາງໄຮ່. ພະລັກຕື່ນແລ້ວ. ໂດຍ. ເອົ້າ ກິນເຂົ້າແລ້ວບໍ່? ຍັງ. ຍັງບໍ່ໄດ້ຫຍັງກິນ. ໂດຍ. ກິນລວກມາມ່ານີ້ແຫຼະເນາະ ພີ່ນ້ອງເອີຍ. ໂອ້ ກໍດີແຕ່ທັນນ້ອງເພິ່ນ. ເອົາ ໂດຍ ຂໍອະນຸຍາດນີ້ ພີ່ນ້ອງເອີຍເນາະ. ໄປຜູ້ດຽວບໍ່? ໂດຍ. ໄປທາງໄຮ່ກ່ອນ. ເມື່ອວານນີ້? ມື້ວານນີ້ບໍ່ໄດ້ໄປ. ພັກ. ໂດຍ. ໄປສ່ຳນີ້ນີ້ຈັກໂມງມາບັດນີ້? ປະມານຄ່ຳໆພຸ້ນແຫຼະ. ປະມານ 5 ໂມງປາຍພຸ້ນແຫຼະເນາະ. ໂດຍ. ທາງຄົນດຽວຢ້ານບໍ່ ຢ້ານ ອາກາດຮ້ອນໆແບບນີ້ ມັນກະທາງບໍ່ໄດ້ຫຼາຍແລ້ວຂ້ອຍເນາະ. ໂອ້ ສະພາບເກີບ ພີ່ນ້ອງເອີຍເນາະ ທົນອັນນີ້ເກີບນີ້ເນາະ. ໂດຍ. ໃຊ້ມາດົນແລ້ວບໍ່? ດົນແລ້ວ. ໂອ້ຍ ຮ້ອງແລ້ວຮ້ອງອີກ. ໂອ້ ຊື້ຄູ່ເທົ່າໃດນີ້ນະ? 60. ໂອ້ ມັນກໍໃຊ້ຄຸ້ມຄ່າຢູ່ເຂົາເນາະ. ໂດຍ. ໃສ່ເກີບບູດບໍ່ໄດ້ບໍ່? ບໍ່ໄດ້ ມັນຮ້ອນ. ມັນຮ້ອນແຮງເນາະ. ໂດຍ. ແລ້ວເກີບອັນນີ້ ກາວເຂົາເຈົ້າກໍເຮັດດີຢູ່ຊະ. ອາຫັງຢູ່ກັບອັນນ່າ ນ້ອງພະລັກຢູ່ເທິງບໍ່ ພີ່ນ້ອງເອີຍເນາະ. ໂດຍ. ລົດຈະຈອດໄວ້ຢູ່ແບບນີ້ເລີຍເນາະ. ໂດຍ. ແຕ່ວ່າກໍລ່າມໂສ້ມ້ຽນ ພີ່ນ້ອງເອີຍເນາະ. ລ່າມໂສ້ມ້ຽນ ຕ້ອງຫາຜ້າຄຸມຄັກໆ ປະຕູກໍບໍ່ໄດ້ປິດນີ້ເນາະ. ໂດຍ. ຈະເຮັດແບບໃດປະຕູ? ຊິຕັດໄມ້ເອົາຊື່ໆ ຕັດໄມ້ກໍໄດ້. ຕັດໄມ້ອັນນ່າ ເອົາຕີນລົດ. ເອົາຕີນລົດ. ໂດຍ. ແລ້ວກໍເຮັດເປັນວົງກົມເນາະ. ໂດຍ. ກໍເອົາອັນໄມ້ໄຜ່ຫັ້ນແຫຼະ ຫຼືວ່າໄມ້ສັງໄພຫັ້ນແຫຼະ. ໂດຍ. ໄມ້ໂຕລຳ ເປັນລຳ ເປັນລຳ. ເຂົາເຈົ້າມີຂາຍຢູ່ບໍ່? ບໍ່ ໄປຕັດເອົາຊື່. ໄມ້ອັນນັ້ນກໍໄດ້ຕິ ໄມ້ທີ່ເຂົາເຈົ້າເອົາມາສານພະກາຈານນະ ແຕ່ວ່າມັນບາງໄມ້ນະເນາະ. ໄມ້ນັ້ນມັນແຕກໄວ ຢ້ານຖືກມືມັນແຕກ. ຢູ່ບ້ານຂ້ອຍມີແຕ່ເອົາໄມ້ໄຜ່ ໄມ້ສັງໄພຫັ້ນແຫຼະເຮັດ ມັນໜາເດ້. ໂດຍ. ເດ້ ໄມ້ສັງໄພແບບນັ້ນນະ ແບບທີ່ເຂົາເຈົ້າເອົາມາເຮັດອັນນັ້ນເດ້ ເດ້ແບບນັ້ນນະ. ໂດຍ. ຢູ່ບ້ານເຈົ້າ ເຂົາເຈົ້າກໍມີຂາຍຢູ່ລະຫວາ? ໃນບ້ານນີ້. ເຂົາບໍ່ໄດ້ຂາຍ ມີແຕ່ຫາໄປຕັດຢູ່ປ່າ. ເອົາ ຢູ່ປ່າມັນມີຊະບໍ່? ມີ. ເຂົາເຈົ້າປູກຊະບໍ່ຢູ່ປ່າ? ບໍ່ ມັນເກີດເອງມັນ. ໄມ້ສັງໄພໃດ ໂດຍ ໄມ້ແບບທີ່ເຂົາເຈົ້າເອົາມາຫັ້ນໃດ ແບບໃດ ມີຊະບໍ່ຢູ່ໃນປ່າ? ຫັ້ນເດ ໃນຕົ້ນມະມ່ວງນະ ເຂົາເຈົ້າກາດໄວ້ນະ ບໍ່ມີດອກເຂົາວ່າ. ຮະ? ມີ. ຮະ? ມີ. ເອົ້າ ຢູ່ບ້ານເຈົ້າມີຊະບໍ່? ໂດຍ ມີ. ຢູ່ບ້ານຂ້ອຍມີແຕ່ປູກເອົາໄດ໋ ໜໍ່ໄມ້ນີ້ນະ. ໃນບ້ານຂ້ອຍນີ້ບໍ່ໄດ້ປູກກໍມີ. ມັນຢູ່ແຄມນ້ຳ ນ້ຳຢູ່ ຕົ້ນອັນນີ້ ແຄມຫ້ວຍ ໄມ້ອັນນີ້ໄດ໋. ໂດຍ. ທາງສວນ ທາງອັນນັ້ນ ພີ່ນ້ອງເອີຍເນາະ ທາງໄຮ່ປູກເຂົ້າ. ອັນທີ່ວ່າເຈົ້າໄປນີ້ ໄປທາງໄຮ່ເດ້ເນາະ. ໂດຍ. ໄດ້ຫຼາຍເຕີບແລ້ວບໍ່? ຊິທາງຫຼາຍແຫຼະຜູ້ດຽວ ຄັນບໍ່ໄຫວຊ່ຳໃດກໍເອົາຊ່ຳນັ້ນແຫຼະ ໄດ້ຊ່ຳໃດກໍເອົາຊ່ຳນັ້ນ. ບໍ່ ເຈົ້າລົງມືຈັກມື້ແຫຼະ? ສອງມື້ສາມມື້ນີ້. ໄດ້ຫຼາຍເຕີບ ສອງມື້ ຫາກໍສອງມື້ນີ້ຮັບ ສອງມື້ ມື້ວານນີ້ເຮົາພັກ ກັບສອງມື້ ມື້ທີສາມມື້ນີ້. ໂດຍ ກັບມື້ດອງນັ້ນເຮົາພັກ ລາວເຮັດດອງ. ໄກບໍ່ບ່ອນໄປຖາມ? ຢູ່ສວນເຮົານັ້ນແຫຼະ. ໃກ້ໆສວນເຈົ້າບໍ່? ໂດຍ. ຍາມເດືອນ 4 ແລ້ວພີ່ນ້ອງເນາະ ເດືອນ 4 ລາວແລ້ວເນາະ ກໍເລີຍທາງເນາະ ທາງມັນແດດໆ ບັດນີ້ມັນຫ່ຽວໄວຢູ່ເນາະ. ໂດຍ. ແຕ່ແຖວນີ້ບໍ່ຕົກເນາະຝົນ. ໂດຍ. ເມື່ອວານຢູ່ແຖວບ້ານຂ້ອຍຕົກເມື່ອວານ ແຕ່ກໍຄຶ້ມມື້ນີ້ພີ່ນ້ອງເອີຍເນາະ ແຕ່ຝົນຕົກກໍ ມັນກໍນານແຫ້ງຄືວ່າແຫຼະເນາະ ເຈົ້າເນາະ. ໂດຍ. ໄປທາງກໍໄດ້ ໄປສວນເຂົາເຈົ້າປູກໄມ້ບໍ່ຊະ ນັ້ນຕົ້ນໝາກກ້ວຍ? ໂດຍ ສວນເຂົາປູກມັນ ປູກມັນ ແຕ່ຫາກໍປູກໃໝ່. ແມ່ນຕິ ມັນແນມໄປຄືມີແຕ່ກ້ວຍ? ມັນ ແຕ່ກ້ວຍເຂົາກວາດບໍ່ໝົດ ມັນກໍອອກ. ອໍ ມັນເກີດຂຶ້ນມາອີກເນາະ. ໂດຍ. ໄປເລີຍ ໄປເລີຍເນາະ ຂອງເຈົ້າປູກໃໝ່ແລ້ວບໍ່ມັນນະ? ບໍ່ມີມັນ. ເອົາ ບໍ່ໄດ້ປູກມັນບໍ່? ໂດຍ ບໍ່ມີ. ຄືບໍ່ປູກປີນີ້? ບໍ່ມີດິນ ພໍ່ເອົາຄືນເລີຍ. ຮະ? ພໍ່ຢາກເຮັດເອງ. ພໍ່ຢາກເຮັດເອງປີນີ້ ສະແດງວ່າເຈົ້າບໍ່ໄດ້ເຮັດມັນປີນີ້? ໂດຍ. ມີແຕ່ປູກເຂົ້າຢ່າງດຽວ? ໂດຍ. ສະແດງປີໜ້ານີ້ບໍ່ໄດ້ເຮັດຫຍັງປີໜ້າ? ປີໜ້າກໍບໍ່ມີ ຄັນມີທຶນຊິບຸກເບີກໃໝ່ ຊິໃຫ້ເຂົາເຮັດໃໝ່. ຂາຍກ້ວຍເຈົ້າຫັ້ນແຫຼະ. ບໍ່ແຮງຂາຍກ້ວຍ ປີໜ້າຍັງບໍ່ໄດ້ຂາຍ ປີໜ້າ. ຈັກປີເຂົາເຈົ້າໄດ້ຕັດເທື່ອໜຶ່ງກ້ວຍ? ປະມານ 2 ປີໄດ້ຕັດ. 2 ປີຕັດເທື່ອໜຶ່ງ. ໂດຍ. ປະມານແບບປີຕໍ່ປີເນາະ. ໂດຍ. ສົມມຸດວ່າປູກເດືອນ 12 ນີ້ ເດືອນ 12 ປີໜ້າກໍໄດ້ອັນຖອນແລ້ວແຫຼະ. ໂດຍ. ແຖວນີ້ເຂົາເຈົ້ານິຍົມປູກມັນເນາະ ປູກມັນ ແລ້ວ ໂດຍ ປູກກ້ວຍ ກໍຄືຍາມຕຸດຈີນນະ ຍາມຕຸດຈີນນີ້ເຂົາເຈົ້າຊິຂາຍກ້ວຍ ກ້ວຍເປັນລາຄາພີ່ນ້ອງເອີຍ ກໍໄດ້ເນາະ. ຄັນວ່າບໍ່ແມ່ນຍາມມັນກໍບໍ່ແພງເນາະ. ໂດຍ. ກ້ວຍລາຄາກະເທົ່າໃດ? ຂາຍເປັນໂລ ເຄືອໜຶ່ງນີ້ຂາຍເປັນໂລ ໂລລະເທົ່າໃດ? 2-3 ພັນກີບ. ເຊັ່ນກ້ວຍຊັ້ນນີ້ຊະນີ້ ຂາຍໄດ້ຢູ່ບໍ່ກ້ວຍອັນນີ້? ບໍ່ໄດ້ແຫຼະກ້ວຍນີ້ ຕ້ອງກ້ວຍນ້ຳວ້າເນາະ. ໂດຍ. ແລ້ວກ້ວຍນີ້ຍັງປູກໄວ້ກິນຊື່ໆນີ້. ໂດຍ. ຢູ່ສວນນ້ອງຊອນນີ້ແຫຼະ ຂ້າງຫຼັງນີ້ພີ່ນ້ອງເອີຍ ກໍພໍໄດ້ຢູ່ດອກ. ກໍບໍ່ຄ່ອຍເຫັນນ້ອງຊອນປານໃດຊ່ວງນີ້ເນາະ ໄປເຮັດວຽກຕະຫຼອດບໍ່? ຈັກແຫຼະ ລາວໄປຫຼິ້ນ. ອັນນີ້ກໍຂຶ້ນມາໃໝ່ອີກນີ້ເນາະເຈືອ. ໂດຍ. ນີ້ເດ້ ຕັດເທົ່າໃດກໍຂຶ້ນມາຄືເກົ່າ ມັນມີຮາກມັນຢູ່ ຂຶ້ນມາໃໝ່ອີກເລື້ອຍໆເລີຍພີ່ນ້ອງເອີຍ. ໂອ້ ອາຫັງເຮັດຫຍັງ ອາຫັງນະ? ອາລັກນອນອີກແລ້ວບໍ່? ຍັງ. ຊິເທອີກບໍ່ບ່ອນນີ້ນະ ຫຼືວ່າແນວໃດ? ບໍ່ ປະນັ້ນເລີຍ. ອໍ ຂຸດອັນນີ້ອອກຊື່ໆເນາະ. ໂດຍ. ຂຸດຕໍຂຸດຫຍັງອອກພີ່ນ້ອງເອີຍ ໃຫ້ມັນພຽງ. ໃນໝ່ອງນີ້ ເວລາຝົນຕົກນີ້ມັນກໍຢາກເຂົ້າອີກເດ້ນີ້. ໂດຍ. ເພາະວ່າມັນຢາກສູງໆເດ້. ເວລາຝົນຕົກແຮງໆ ຂ້ອຍຄິດວ່າຕ້ອງໄຫຼເຂົ້າຢູ່ແລ້ວ ມັນຊິສູງກວ່າໂຕນີ້ພີ່ນ້ອງເອີຍ. ຄະແນນວ່າ ຄືວ່າລະດິນມັນຢາກສູງມຸມນັ້ນເນາະ ຄະແນນວ່າ ໂດຍ ເຈົ້າບໍ່ປັບແຮງອັນນັ້ນເນາະ ເຈົ້າເນາະ. ເຮັດຮ່ອງອີກໃຫ້ນ້ຳມັນໄຫຼ. ຮະ? ເຮັດເປັນຮ່ອງອີກໃຫ້ນ້ຳມັນໄຫຼ. ໄຄແດ່ດອກ ບໍ່ໄດ້ອັນນັ້ນ ຫຼັງຄາມັນຕົກຢູ່ພຸ້ນ ວ່າຫຼັງຄາມັນຕົກຢູ່ພຸ້ນ ມັນແຖວນີ້ຄືຊິບໍ່ປານໃດດອກ. ໂດຍ. ເພາະມັນມີແຕ່ນ້ຳຝົນ ບໍ່ແມ່ນຫຼັງຄາດິນລົງມາຫັ້ນນະ. ທາງນີ້ນີ້ແຫຼະພີ່ ເຕັມທີ່ເດ້ ຫຼັງຄາມັນຕົກລົງມາພີ່ ເຈົ້າຕ້ອງເຮັດຄອງໄປ. ເວລາຍາມຝົນນະ ມັນຊິລົງມາໝ່ອງນີ້ເດ້. ໂດຍ. ເຕັມຢູ່ແລ້ວແຫຼະພີ່ນ້ອງເອີຍ. ຄ່ານ້ຳເດືອນນີ້ເຈົ້າມາເກັບແລ້ວບໍ່? ໂດຍ ເກັບແລ້ວ. ຊຸມເຈົ້າເສຍຫຼາຍບໍ່? 19 ພັນ. 19 ພັນ. ໂດຍ. ກໍບໍ່ເປືອງປານໃດເນາະ ກໍບໍ່ອັນນັ້ນເນາະ. 19 ພັນເຂົາເຈົ້າ. ເວລາຊັກຜົ້ງຊັກຜ້າ ຊຸມເຈົ້າກໍຊັກແຕ່ນີ້ບໍ່? ມີແຕ່ນ້ອງຮັງແຫຼະຊັກ ເຮົາມີແຕ່ອາບນ້ຳ. ນ້ອງຮັງຊັກຢູ່ໃສ? ຊັກໃນນີ້ແຫຼະ. ເອົ້າ ລາວກໍຊັກເສື້ອຜົ້ງເສື້ອຜ້າໃຫ້ເຈົ້າຫວາ? ບໍ່. ຮະ? ບໍ່ ນັ້ນເດ້ ເສື້ອຜ້າເຮົາ ລາວບໍ່ໄດ້ຊັກປະນັ້ນ ແຕ່ເຮົາຊັກເອງ. ເຈົ້າຊັກເອົາເອງ? ໂດຍ. ເອົາ ລາວວ່າເມຍຊັກໃຫ້? ບໍ່ ລາວບໍ່ກ່ຽວ. ຂອງໃຜຂອງລາວ? ຂອງໃຜຂອງມັນ. ເອົ້າ ແມ່ນບໍ່? ໂດຍ. ເບິ່ງເສື້ອຜ້າລາວ ລາວຊັກເອງ. ກັບເສື້ອຜ້າລູກກໍຊັກ. ໂດຍ. ແຕ່ວ່າຂອງຜົວບໍ່ໄດ້ຊັກບໍ່? ບໍ່. ຜົວຊັກໃຫ້ເມຍຢູ່ບໍ່ຊະ? ຜົວກໍບໍ່. ພວກເຈົ້າໄປຊັກຢູ່ໃສຊະ? ຊັກໃນນີ້ແຫຼະ. ຊັກໃນນີ້? ໂດຍ. ຫຼືວ່າຊັກຢູ່ນຳຫ້ວຍ? ບໍ່. ກໍບໍ່ເປືອງຊະ ສະແດງວ່າ 19 ພັນນີ້ມັນກໍບໍ່ໄດ້ຫຼາຍປານໃດພີ່ນ້ອງເອີຍເນາະ. ໂດຍ. ໂອ້ ຄະແນນເຮົາເປີດແຮງແລ້ວກໍ ອັນນີ້ໝໍ້ນັບ ມັນກໍຂຶ້ນໄວຢູ່ເດ້ພີ່ນ້ອງເອີຍ. ໂດຍ. ນ້ຳນະ ໄປຕີ 2-3 ແສນພຸ້ນແຫຼະ. ຊຸມເຈົ້າກິນນ້ຳຢູ່ໃສສາເຈືອ? ຊື້ເອົາບໍ່? ບໍ່ ກິນນ້ຳນີ້ແຫຼະ. ນ້ຳອັນນີ້ບໍ່? ໂດຍ. 22 ອາຊາຮີ. ໂອ້ ມື້ນີ້ຮ້ອນຄັກເດີ ມື້ນີ້ເຈືອງເອີຍ. ໂດຍ. ງານເຂົ້າເຈົ້າ ທາງປ່າ. ຮ້ອນແຫຼະ ໄປທາງ. ພີ່ນ້ອງເອີຍເນາະ ບໍ່ໄດ້ປູກຫຍັງຕໍ່ບໍ່ນີ້ນະ? ໂດຍ. ວ່າພວກອັນນັ້ນແຫຼະ ມາເບິ່ງອັນນີ້ກ່ອນພີ່ນ້ອງເອີຍ ຫຼັງອັນເຈືອງ. ອໍ ໂອ້ ໝາກຖົ່ວລາວເປັນແລ້ວພີ່ນ້ອງເອີຍເນາະ. ໂອ້ ປູກຫຍັງດີໃສ່ຢູ່ນີ້? ຈັ່ງປູກກ້ວຍຊະ ຈະວ່າຄັກເດ້. ໂອ້ ລາວປູກແລ້ວຊະເນາະ. ກ້ວຍແລ້ວ. ປູກກ້ວຍຊະລຽບຮ້ອຍແລ້ວ ຊ່ຳຊິງາມບາດນີ້ເນາະ ເຈົ້າເນາະ. ໂດຍ. ປູກຕົ້ນໝາກມ່ວງເຈົ້າເອີຍ ແຖວນີ້ນະ. ໂດຍ. ເອົາໝາກມ່ວງມາປູກມ້ຽນເຂົາວ່າ. ນີ້ເຫັນບໍ່ ອັນພວກໝາກຖົ່ວໝາກຫຍັງກໍຂຽວຄັກອີ່ຫຼີ. ໃຫຍ່ລະ. ຮະ? ໃຫຍ່ລະ. ພຸ້ນເບື້ອງນັ້ນໃຫຍ່. ຕົ້ນໝາກຫຸ່ງກໍງາມແລ້ວບັດນີ້. ພຸ້ນເບື້ອງນັ້ນໃຫຍ່. ໃຊ່ ໝາກຖົ່ວ. ພໍກິນແຫຼະເນາະ. ໂດຍ ໃຫຍ່ແລ້ວເດ້. ຕົ້ນມະມ່ວງຍັງໃສ່ ມັນຍັງກັດໄປແລ້ວນີ້. ຕົວນີ້ງົວກັດຕອນນັ້ນ. ນ້ອງຊຽງຍັງຢູ່. ມະມ່ວງຕໍ່ແລ້ວຫວານີ້ນະ? ໂດຍ. ໂອ້ ອີກບໍ່ກີ່ປີກໍໄດ້ກິນແລ້ວ. ນີ້ແຫຼະ ມັນປົ່ງໃໝ່ແລ້ວເດ້ນີ້ ປົ່ງງາມແລ້ວ. ປໍ ດົກອີ່ຫຼີນີ້ເນາະ. ໂດຍ. ປໍ ຄືບໍ່ເກັບໄປກິນນີ້ນະ? ເອົາໄວ້ກ່ອນ. ໂຕທີ່ວ່າມັນອັນນັ້ນນະ ມັນພໍຕຳແລ້ວ. ປູກໄວ້ກໍດີຄືກັນເດ້ ປູກໄວ້ແຖວນີ້ເນາະ. ໂດຍ. ຕົ້ນມັນກໍຂຶ້ນມາອີກເລີຍ. ໂດຍ. ຄວາມຄິດດີພີ່ນ້ອງເນາະ ປູກຕົ້ນກ້ວຍ ແລ້ວກໍຕົ້ນມະມ່ວງນຳເນາະ. ພ້ອມລຸຍແລ້ວວະ ລຸຍຜູ້ດຽວເລີຍ ທາງໄຮ່. ໂດຍ. ເນາະ. ນີ້ແຫຼະ ຜາຢູ່ເຮືອນນີ້ແຫຼະ. ເວົ້າແລ້ວ ອັນເມຍເຈົ້າບໍ່ໄດ້ໄປກວດເລີຍບໍ່ເຈ້ຍ? ບໍ່. ອໍ ຕ້ອງເອົາເຄື່ອງໄປນຳບໍ່? ໂດຍ. ເອົາອັນນີ້ນະ ອັນຈັກຕັດຫຍ້ານີ້ໄປຖາງ. ບໍ່ ມີແຕ່ເອົາພ້າແຫຼະໄປ. ອໍ ນີ້ຕົ້ນນີ້ກໍຢູ່ນີ້ເນາະ ມະມ່ວງ ພີ່ນ້ອງເອີຍເນາະ. ຫາງເອີຍ ລາບປະຍາລະ ລົງລະ ເອັດມາ. ໄປ ໃຫ້ເຈືອງເພິ່ນໄປກິນເຂົ້າກິນນ້ຳ ພີ່ນ້ອງເອີຍເນາະ. ເພິ່ນໄປເຮັດວຽກ. ເຈົ້າໄປ ເຈົ້າຖືເຂົ້າໄປກິນພຸ້ນບໍ່ນ້ອງ? ໂດຍ ຖືເຂົ້າ. ເປັນຫຍັງ ພ້າບໍ່? ໂດຍ. ຊື້ໃໝ່ບໍ່ນີ້ນະ? ໂດຍ. ຊື້ໃໝ່. ຊື້ໃໝ່ ພີ່ນ້ອງເອີຍເນາະ. ໂອ້ ຄັກຢູ່ເດ້. ໂອ້ ດວງເທົ່າໃດນີ້ເນາະ? 110,000 ກັບ 100,000. ຕົວນີ້ 100,000. ອັນນີ້ 100,000. ໂດຍ. ມັນ ເວລາເຮົາພັນມັນກໍບໍ່ໄດ້ລ່ອນອອກບໍ່ນີ້ນະ? ຈັກລະ. ຄືເຂົາເຈົ້າອັນນີ້ແມ່ນຢູ່ນີ້ ເຂົາເຈົ້າອັນນີ້ແມ່ນເນາະ. ໂດຍ. ເຈົ້າອີຫຍັງ ອັນຕີປອກມັນແລ້ວ ເຂົາເຈົ້າກໍເອົານີ້ເຈາະໃສ່ກັບໄມ້ເລີຍ. ອັນນີ້ກໍຄືກັນ ຕົວນີ້ກໍລາຄາ ເອົ້າ ມັນຄືຕ່າງກັນເນາະ. ນີ້ 110. 110 ອັນນີ້ກໍ ອັນນີ້ 100,000. ຕົວນີ້ນ້ອຍ. ເປັນຈັ່ງໃດ ຕ້ອງແບບ ເຮົາແບບ ເປັນພ້າແບບວ່າບໍ່ຕ້ອງມີຄໍແບບນີ້ໄດ້ບໍ່? ສົມມຸດວ່າເຮົາໄປຖາງ ເອົາແບບຊື່ເລີຍຫັ້ນນະ. ໄດ້ຢູ່ ແຕ່ວ່າມັນບໍ່ໜັກ ມັນບໍ່ເຂົ້າປານໃດ. ເວລາເຮົາສ້າງເຮົາຫຍັງຫັ້ນນະ. ໂດຍ. ມັນບໍ່ຊື່ ເວລາເຮົາຕັດແບບນີ້ ມັນບໍ່ຊື່ກັບໄມ້ ມັນບ້ຽວ. ຄັນມັນເປັນເງາະແບບນີ້ ມັນຊື່. ພ້າຫວຽດຄົມຢູ່ເນາະ. ໃຊ້ໄດ້ຈັກເທື່ອນີ້ນະ? ປະມານ ກໍບາງເທື່ອເຂົາເຮັດດີຫັ້ນ ປີໜຶ່ງ. ປີໜຶ່ງ. ໂດຍ. ອັນນີ້ຊິຮອດຢູ່ບໍ່ປີໜຶ່ງ? ຈັກແຫຼະ ເບິ່ງຕົວນີ້ມັນນ້ອຍ. ເຫຼັກຫຍັງເນາະ ເຂົາເຈົ້າເຮັດເນາະ. ໂດຍ. ຖ້າເຫຼັກແໜບນີ້ຄັກຢູ່ ລາຄາກໍຊິແພງອີກ. ຄືອັນນ່າ ບ່າວເຜິ້ງຊື້ຢູ່ອັນນັ້ນ ບ້ານພໍ່ເຖົ້າເຈົ້ານະ 200,000 ປາຍອັນນັ້ນນະ. ເຂົາເຈົ້າເອົາເຫຼັກແໜບເຮັດ. ອັນນີ້ບໍ່ແມ່ນດອກເຫຼັກແໜບເນາະ ເຫຼັກທົ່ວໄປເລີຍເນາະ. ໂດຍ. ສອງດວງເລີຍ ໃຊ້ພ້ອມກັນເລີຍບໍ່ສອງດວງ? ບໍ່ ຖ້າດວງໜຶ່ງນີ້ມັນບໍ່ເຂົ້າແລ້ວເອົາອັນໜຶ່ງອີກ. ສະຫຼັບເອົາເນາະ. ໂດຍ. ໂອເຄ ໂອເຄ ໄປຊະພີ່ນ້ອງເອີຍເນາະ ລ່ຳລາແລ້ວ ດຽວໃຫ້ເຈືອງເພິ່ນກິນເຂົ້າກິນນ້ຳ ແລ້ວໄປເຮັດວຽກເຮັດງານກ່ອນເນາະ. ໂດຍ. ກໍຫຼາຍມື້ເຕີບແລ້ວເນາະ ບໍ່ໄດ້ເຂົ້າ. ໂດຍ. ຕັ້ງແຕ່ກ່ອນຊິກັບບ້ານເຂົ້າມາຫາເພິ່ນເນາະ. ດຽວຂີ່ລົດນີ້ລະວ່າໄປ ບໍ່ໄດ້ຍ່າງໄປຕິ? ໂດຍ ຂີ່ລົດອ້າຍຫ້າງຫັ້ນແຫຼະ. ອ້າຍຫ້າງນີ້ບໍ່ໄດ້ມີບັນຫາຫຍັງລະວ່າ ຂອງມື້ນີ້? ໂດຍ ບໍ່ມີ. ສະດວກສະບາຍ. ໂດຍ. ສູ້ເພື່ອລູກເພື່ອເມຍ. ຂ້ອຍລືມຖາມວ່າ ໄປເອັກຊະເຣເບິ່ງລູກແລ້ວບໍ່? ໄປເອັກໂກເບິ່ງແລ້ວບໍ່? ຍັງ. ຍັງ. ໂດຍ. ລຸ້ນບາດດຽວນີ້ເນາະ. ໂດຍ. ອັນຕາຊາວຍັງບໍ່ເຄີຍໄປເລີຍພີ່ນ້ອງເອີຍເນາະ. ລຸ້ນ ໄປຝາກທ້ອງຍັງບໍ່ໄດ້ໄປບໍ່? ຍັງ. ສຸກສາລາມີບໍ່ຢູ່ແຖວນີ້? ມີ ຢູ່ບ້ານດົງ. ຢູ່ບ້ານດົງເນາະ. ໂດຍ. ຕ້ອງໄປຝາກຢູ່ພຸ້ນເນາະ. ໂດຍ. ຄືເມຍພໍ່ຕູ້ປືນແກັບກໍບໍ່ເຄີຍໄປຝາກຕົງຝາກທ້ອງ ລາວກໍຄອດແລ້ວ. ເບິ່ງຢູ່ບໍ່ຄລິບພໍ່ຕູ້ປືນແກັບເມຍເດັກ? ບໍ່ເບິ່ງ. ບໍ່ໄດ້ເບິ່ງບໍ່? ໂດຍ. ລາວໄດ້ເມຍນ້ອຍເດ້ ລາວ 60 ປາຍພຸ້ນ. ຢູ່ບ້ານນີ້ບໍ່? ພຸ້ນ ຢູ່ບ້ານນະ ບ້ານຫົວຍືງພຸ້ນ ທາງໄປເຊໂປນພຸ້ນ. ບໍ່ໄດ້ເບິ່ງ. ເມື່ອວານນີ້ເຂົາໄປຢ້ຽມນະ ເມຍລາວໄດ້ລູກແລ້ວ 2 ເດືອນປາຍແຫຼະ. ໂດຍ. ລູກລາວ ບັກເຖິກຄືລູກເຈົ້ານີ້ແຫຼະ. ຊິເປັນຜູ້ຫຼືແມ່ເດ້ເນາະ ລູກອາເຈືອງນີ້. ຕາມທີ່ເຈົ້າຄິດ ເຈົ້າວ່າຊິເປັນຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງເລີຍ? ໂດຍ. ໂອ້ຍເນາະ ເອົາ ຂໍໃຫ້ສົມຫວັງເດີ. ໂດຍ. ເນາະ ດຽວຈັ່ງວ່າກັນອີກເທື່ອໜຶ່ງພີ່ນ້ອງເອີຍເນາະ. ລ່ຳລາແລ້ວ ຢູ່ດີມີແຮງ. ໂດຍ. ເອົາ ສະບາຍດີນ້ອງ. ສະບາຍດີ. ໂດຍ ໂດຍ. ຂໍໄມກ່ອນເນາະ. ໄປເລີຍບໍ່ນ້ອງ? ໂດຍ ກິນເຂົ້າ. ກິນເຂົ້າກ່ອນເນາະ. ໂດຍ. ຫ້າງຢູ່ເທິງພຸ້ນ ຫ້າງ ໄປເດີ. ວ້າວ ພີ່ນ້ອງ ຜູ້ຢູ່ເທິງກັບລູກຊາຍລາວ ພີ່ນ້ອງເອີຍເນາະ. ເອົາ ຂອບຄຸນຫຼາຍໆທີ່ຕິດຕາມເດີ ພີ່ນ້ອງເດີ. ສະບາຍດີ ພົບກັນໃໝ່.